ພໍດີເລີຍ ພໍດີຂ້ອຍໄດ້ມີເວລາມາເຮັດຢູທູບຊ່ອງນີ້ ເພື່ອເວົ້າເລື່ອງກ່ຽວກັບຮັກອາດ ເພື່ອໃຫ້ຫຼາຍຄົນທີ່ສົນໃຈໄດ້ເຂົ້າໃຈຕື່ມກ່ຽວກັບເວັບຮັກອາດ. ເວັບຮັກອາດນີ້ເປັນເວັບທີ່ຂ້ອຍ ແລະ ທີມງານຢາກແບ່ງປັນ ແລະ ເປັນການສ້າງໂອກາດໃຫ້ຄົນຫາລາຍໄດ້ໃນເວັບນີ້ໄດ້ ໂດຍການຫັນຈາກຄວາມສາມາດຂອງເຮົາ ແລ້ວມາແປຮູບເປັນດິຈິຕອລອາດ ຫຼືວ່າດິຈິຕອລດັອກຄິວເມັນ, ດິຈິຕອລນໍເລັດ ຫຼືວ່າເປັນໄກດ໌ລາຍຫຍັງຕ່າງໆ ທີ່ສາມາດເປັນຄວາມຮູ້ໃຫ້ສາມາດຊື້ຂາຍໄດ້. ຂ້ອຍກໍຊອກອັນນີ້ມາດົນແລ້ວແຫຼະ. ຂ້ອຍໃຊ້ເວລາໃນການສຶກສາ ແລະ ກຽມມາເກືອບ 3 ປີ. ພໍດີໄດ້ມີໂອກາດໄດ້ເກີດຂຶ້ນ. ເວັບຮັກອາດນີ້ເກີດຂຶ້ນພາຍໃນ 2 ປີທີ່ຜ່ານມາ, ໄດ້ເປີດນຳໃຊ້ 2 ປີທີ່ຜ່ານມາ. ມັນຈະເປັນຕະຫຼາດຊື້ຂາຍສຳລັບຄົນທີ່ເຫັນໂອກາດ ທີ່ຢາກຫາລາຍໄດ້ເສີມ, ສາມາດແປຮູບ, ແປຄວາມສາມາດຫຍັງຕ່າງໆ ເຮົາສາມາດໂພສຂຶ້ນ. ມັນມີແຄດຕະກໍຣີຫຼາຍໆປະເພດທີ່ໃຫ້ເຮົາສາມາດເອົາຜົນງານຂອງເຮົາຂຶ້ນໄປວາງຂາຍໄດ້. ຖ້າໃຜບໍ່ເຫັນພາບເນາະ, ຖ້າຢູ່ທາງນອກອາດຊິມີໂຕ Afterstock, Freepik ແລ້ວກໍ Photostock ແລ້ວກໍມີອີກຫຼາຍໆເວັບທີ່ວ່າເຮົາວາງຂາຍຢູ່ນອກປະເທດເນາະ. ແຕ່ເວົ້າເລື່ອງງານສິລະປະ, ງານພວກສິລະປະ, ງານພວກຝີມື ແລະ ຄວາມເປັນລາວເຮົາຍັງບໍ່ມີຂາຍທົ່ວໄປ ແລະ ຊອກຫາຄ່ອນຂ້າງຍາກ. ແລະ ອີກໜຶ່ງມັນຈະເປັນມໍລະດົກຕົກທອດໃຫ້ກັບອີກຫຼາຍໆຄົນ, ມັນຈະເປັນນໍເລັດ, ມັນຈະເປັນຄວາມຮູ້ຫຍັງຕ່າງໆ ສາມາດແປຮູບມາວາງຂາຍໄດ້, ສາມາດຂາຍຜະລິດຕະພັນທີ່ເປັນຄວາມເປັນດິຈິຕອລ ແລະ ຄວາມເປັນລາວຂອງເຮົາ. ຢູ່ທີ່ນີ້ເປັນສູນລວມຄວາມຮູ້ຕ່າງໆ ທີ່ສາມາດແບ່ງປັນໃຫ້ກັນໄດ້ໂດຍການຊື້ຂາຍ, ແລ້ວການຊື້ຂາຍຕ່າງໆ ກໍຈະສະດວກຂຶ້ນ ໂດຍເຮົາໃຊ້ລະບົບເພເມັນຫຍັງຕ່າງໆ ຢູ່ໃນເວັບຮັກອາດ. ນີ້ຈະເປັນການແບ່ງປັນຄັ້ງຍິ່ງໃຫຍ່ທີ່ສຸດ ທີ່ຂ້ອຍວາງແຜນມາເກືອບ 5 ກວ່າປີ ແລະ ຂ້ອຍ ແລະ ທີມງານໄດ້ສ້າງຂຶ້ນມາ. ແລະ ຈະມີຫຼາຍໆຄຳຖາມທີ່ຄົນຕັ້ງຄຳຖາມວ່າ ມັນເປັນຫຍັງມັນຄືສະໝັກຍາກແທ້? ມັນເປັນຫຍັງມັນຄືໃຊ້ຈັ່ງໃດ? ເຮັດຈັ່ງໃດຈຶ່ງຈະຫາເງິນໄດ້? ມັນກໍຈະມີຂະບວນການຫຼາຍໆຢ່າງຢູ່ໃນນີ້. ດຽວຂ້ອຍຊິພາເຮັດໃນຄລິບໆນີ້. ເບິ່ງໃຫ້ຈົບ. ມັນຈະຍາວ ແຕ່ວ່າມັນຊິມີປະໂຫຍດສຳລັບຄົນທີ່ເຫັນໂອກາດ. ເວັບຮັກອາດນີ້ຈະເປີດໂອກາດ ເພາະວ່າທຸກໂອກາດມັນຈະເກີດຂຶ້ນເມື່ອມີການຊື້ຂາຍ ແລະ ມີການແບ່ງປັນຄວາມຮູ້ຫຍັງຕ່າງໆ ແລະ ຊ່ວຍກັນແກ້ບັນຫາໃຫ້ກັບຫຼາຍໆຄົນ. ໂຕນີ້ຊິເປັນຕົວປ່ຽນໃຫ້ຫຼາຍໆຄົນທີ່ສາມາດສ້າງລາຍໄດ້. ຖ້າເຫັນໂອກາດຂອງເວັບນີ້ ຂ້ຽວສະໝັກ, ຂ້ຽວສະໝັກໃຫ້ໄວ. ເຈົ້າເລີ່ມກ່ອນ ເຈົ້າໄດ້ປຽບກ່ອນ. ຖ້າເຈົ້າເລີ່ມນຳຫຼັງ ເຈົ້າກໍຍັງໄດ້ປຽບຢູ່ ຖ້າວ່າມີເອກະລັກຂອງຕົວເອງ. ຂ້ອຍຈະເວົ້າເຖິງວິທີສະໝັກ ຈົນຮອດຂະບວນການຂອງທັງເບິດຂອງລະບົບຮັກອາດ. ຈະພາໄປເບິ່ງແຕ່ລະມຸມແຕ່ລະມອງຂອງເວັບຮັກອາດແບບຟູຟັງຊັນເລີຍ ໃຫ້ເຫັນນຳກັນໃນຄລິບນີ້ເລີຍ. ຄ່ອຍເບິ່ງນຳກັນ ເລີ່ມແຕ່ການລົງທະບຽນ, ເຮົາສະໝັກຈັ່ງໃດ, ເວລາເຮົາຊື້ຂາຍຈັ່ງໃດ, ເວລາຄົນມາຊື້ເຮົາ ເຮົາແບບໃດ, ເຮົາໄດ້ຜົນປະໂຫຍດອີ່ຫຍັງແດ່, ເຮົາໄດ້ເງິນຈັ່ງໃດ, ເວລາຂາຍແລ້ວເຮົາຖອນເງິນອອກມາແບບໃດແດ່, ແລະ ເຮົາຈະຮັບເງິນແບບໃດ. ເຮົາຈະພາກັນໄປທີລະຂະບວນການ. ນີ້ຈະເປັນຄລິບທີ່ວ່າຕອບທຸກຄຳຖາມທີ່ຄົນຖາມ, ທີ່ຄົນສົນໃຈເຂົ້າມາໃນຕິກຕັອກວ່າເຮັດຈັ່ງໃດຂະບວນການ, ໃຫ້ເບິ່ງຄລິບນີ້ເລີຍ. ແລະ ສິ່ງສຳຄັນຄືເວັບຮັກອາດນີ້ເປັນເວັບທີ່ເປີດໂອກາດໃຫ້ທຸກຄົນສາມາດຂາຍງານທີ່ເປັນເອັກສະພີຣຽນຂອງຕົວເອງ, ງານທີ່ເຄີຍເຮັດມາແລ້ວ ແລ້ວເປັນແກ້ບັນຫາໃຫ້ກັບຈຸດໆນັ້ນໄດ້. ໝາຍເຖິງວ່າຄວາມຮູ້ທີ່ເຮົາເຮັດມານີ້ ເຮົາອາດຈະບໍ່ເກັ່ງກ່ອນຜູ້ອື່ນ ຫຼືວ່າເກັ່ງອັນໜຶ່ງທີ່ສຸດ, ແຕ່ເຮົາເຄີຍພິສູດສິ່ງທີ່ເຮົາເຮັດນີ້ມາແລ້ວ ແລ້ວມັນໄດ້ດີ, ມັນຕອບໂຈດສຳລັບເຮົາ ແລະ ມັນອາດຈະຊ່ວຍກັບຜູ້ອື່ນ. ມັນເປັນແບບໃດແບບນັ້ນ. ຍົກຕົວຢ່າງເນາະ, ຍົກຕົວຢ່າງເຮັດວຽກກ່ຽວກັບເອກະສານ, ເຮົາສ້າງເທັມເພດທີ່ວ່າຄົນຕ້ອງການໄວ້ແລ້ວ ຫຼືວ່າຟໍແມັດຫຍັງຕ່າງໆໄວ້ແລ້ວ, ເຂົາມາຊື້ງານເທັມເພດທີ່ເຮົາເຮັດກ່ຽວກັບເອກະສານກ່ຽວກັບໂຕນີ້, ບໍ່ວ່າຈະເປັນໃບສະເໜີ, ວ່າຈະເປັນໃບຮ້ອງຂໍ, ວ່າຈະເປັນໃບເອກະສານຫຍັງຕ່າງໆ ຫຼືວ່າສັນຍາຫຍັງຕ່າງໆ ທີ່ວ່າສາມາດເຮັດເທັມເພດໃຫ້ຄົນທົ່ວໄປ ໂດຍບໍ່ຕ້ອງເສຍເວລາໄປພິມໃໝ່ ທີ່ເຄີຍເຮັດກັບວຽກໂຕນີ້ມາແລ້ວ, ເຮົາສາມາດວາງຂາຍໄດ້, ເຮົາສາມາດວາງຂາຍໄດ້. ໂຕນີ້ເທັມເພດຈຳນວນຈະບໍ່ຫຼາຍ, ແຕ່ສິ່ງທີ່ສຳຄັນນອກເໜືອຈາກນັ້ນເນາະ, ຫຼັງຈາກເຈົ້າຮູ້ມີງານຂອງຕົວເອງແລ້ວເນາະ, ເຮົາມີງານສະກິລທີ່ເຮັດ, ເຮົາມາແປງຮູບແລ້ວ, ເຮົາຕ້ອງສ້າງຕົວຕົນໃຫ້ຄົນຮູ້ວ່າເຮົາເຮັດກ່ຽວກັບອັນນີ້ພ້ອມ, ເຮົາຈຶ່ງຈະວາງຂາຍລະສີ່ຈຸດ. ຮັກອາດນີ້ຊິເປັນບ່ອນຊື້ຂາຍ, ເປັນບ່ອນເກັບ ບ່ອນຂາຍຂອງເຮົາໄດ້ 24 ຊົ່ວໂມງ. ທ່ານເຄີຍຮູ້ບໍ່ ເວລາເຮົາຊື້ຂາຍກັນ, ປົກກະຕິເຮົາຈະຊື້ຂາຍຜ່ານ ຂ້ອຍແຊັດມາຫາເຈົ້າ, ເຈົ້າແຊັດມາຫາຂ້ອຍ, ແຊັດບອກເຈົ້າ ເອີ ຂ້ອຍໂອນໃຫ້ເຈົ້າແລ້ວເດີ, ແຊັດລົມກັນເນາະ. ບາດນີ້ມັນມີຂໍ້ຈຳກັດທາງດ້ານເວລາ ແລະກະມັນມີຂໍ້ຈຳກັດທາງດ້ານການຮັບຄົນໄດ້. ມື້ໜຶ່ງເຈົ້າຊິສາມາດຮັບຄົນໄດ້ຈັກຄົນ? ແຕ່ລະບົບໂຕນີ້ມັນຈະຊ່ວຍໃຫ້ເຈົ້າ, ເຈົ້າເອົາຜົນງານຂອງເຈົ້າໄປວາງຂາຍຢູ່ເວັບຮັກອາດປຸບ, ເຈົ້າສາມາດໃຫ້ຄົນຊື້ໄດ້ 24 ຊົ່ວໂມງ. ຫຼັງຈາກຄົນຊື້ແລ້ວ ມັນຈະມີເພເມັນ ແລ້ວມັນເປີດໃຫ້ສາມາດດາວໂຫຼດໄດ້, ເງິນຈະເຂົ້າໃນວໍເລັດເຈົ້າ. ມີແຕ່ລໍຖ້າຮອດ ມື້ວັນທີ 27 ລະບົບຈະໂອນເງິນຈາກບັນຊີລະບົບ Wallet ຂອງຢູ່ຮັກອາດ ເຂົ້າບັນຊີແທ້ຂອງເຈົ້າ ຢູ່ໃນບັນຊີທີ່ເຈົ້າປ້ອນບັນຊີຮັບເງິນໃຫ້ຖືກ ແລະກໍຕ້ອງແມ່ນຂອງຕົວເອງແທ້ໆ. ໃຊ້ບັນຊີຜູ້ອື່ນບໍ່ໄດ້ ຕົວນີ້ໃຊ້ບັນຊີຜູ້ອື່ນບໍ່ໄດ້. ເວົ້າເລື່ອງຄວາມຊັດເຈນຂອງເງິນ ແລ້ວເປັນຫຍັງ? ມີຄຳຖາມໜຶ່ງເນາະ ວ່າເປັນຫຍັງວ່າມັນຊິສະໝັກຍາກແທ້? ເພາະວ່າຫຍັງ? ຖ້າສະໝັກງ່າຍໆ ເງື່ອນໄຂງ່າຍໆເນາະ ມັນເວົ້າເລື່ອງຄວາມປອດໄພ ເວົ້າເລື່ອງເງິນ ມັນຊິເປັນເງິນ ແລ້ວຫຼັງຈາກເຈົ້າຂາຍເຄື່ອງ ອັນນີ້ຈະເປັນກະເປົາເງິນຂອງເຈົ້າຕົວໜຶ່ງ. ຢູເຊີເຈົ້າຊິເປັນຢູເຊີທີ່ວ່າຮັບເງິນແລ້ວ ມັນຊິຖືກເງິນເກີດຂຶ້ນຢູ່ໃນຢູເຊີນັ້ນ ມັນຈຶ່ງມີຄວາມປອດໄພລະດັບໜຶ່ງທີ່ເກີດຂຶ້ນ. ແລະຂະບວນການໃນການສະໝັກຫັ້ນ ມັນຈະມີເງື່ອນໄຂ ຄືເຈົ້າຕ້ອງມີອີເມວ ອີເມວກ່ອນເນາະ ອີເມວ ຈະໄປສ້າງ Gmail ຈະໄປສ້າງ Hotmail ຈະໄປສ້າງ Yahoo Mail ຫຼືວ່າອື່ນໆຂອງເມວເນາະ ເຈົ້າຕ້ອງມີອີເມວກ່ອນ ເພື່ອເປັນໂຕຢັ້ງຢືນ. ຕໍ່ມາເຈົ້າຕ້ອງມີຢູເຊີ ແລະພາສເວີດທີ່ປອດໄພເນາະ. ເຮົາມີຢູເຊີແລ້ວເນາະ ບາດນີ້ພາສເວີດເຮົາຕ້ອງເຊັດໃຫ້ປອດໄພ. ຫຼັງຈາກເຮົາສ້າງຢູເຊີແລ້ວ ມັນຈະສົ່ງການສະໝັກນີ້ໄປເຂົ້າອີເມວຂອງເຈົ້າວ່າແມ່ນເມວເຈົ້າແທ້ບໍ່. ເຈົ້າເຂົ້າໄປເມວ ແລ້ວເຈົ້າເຂົ້າໄປຢືນຢັນເນາະ. ຫຼັງຈາກຢືນຢັນແລ້ວ ເຈົ້າກໍມາປ້ອນຢູເຊີພາສເວີດທີ່ເຈົ້າເຊັດໄວ້ນະ ມັນກໍເຂົ້າໄດ້ປົກກະຕິ ບໍ່ມີບັນຫາຫຍັງຕົວນີ້. ແຕ່ຫຼາຍຄົນອາດຈະມີບັນຫາໃນຊ່ວງທີ່ວ່າເຂົາສະໝັກແລ້ວບໍ່ຮູ້ວ່າເປັນຫຍັງມັນຄືປ້ອນບໍ່ຖືກຈັກເທື່ອ. ຖ້າວ່າເຮົາປ້ອນບໍ່ຖືກ ເຮົາສະໝັກໄປແລ້ວ ເຮົາສາມາດຣີເຊັດ ຂໍປ້ອນໃໝ່ ພາສເວີດປ້ອນໃໝ່ໄດ້ອີກຄັ້ງໜຶ່ງ ຫຼືວ່າສອງສາມຄັ້ງ ຖ້າບໍ່ໝັ້ນໃຈ ສາມາດຣີເຊັດໄດ້ເລີຍ ແລະເອົາພາສເວີດເຂົ້າໄດ້ ເພາະວ່າມັນເວົ້າເລື່ອງຄວາມປອດໄພຂອງກະເປົາເງິນເຈົ້າ. ຖ້າມັນງ່າຍເນາະ ມັນກໍຊິງ່າຍສຳລັບຄົນທີ່ວ່າມາແຮັກກະເປົາເງິນເຈົ້າຕົວນີ້. ແລະຂັ້ນຕອນຕໍ່ໄປໃນການທີ່ວ່າຈະປ້ອນບັນຊີ ຕ້ອງແມ່ນປ້ອນຂອງບັນຊີ ເຮົາຈະມີການຢືນຢັນຕົວຕົນອີກຄັ້ງໜຶ່ງ ເວລາເຮົາຈະໂອນເງິນໃຫ້ກັບລູກຄ້າຕົວຈິງ ຕ້ອງມີບັດປະຈຳໂຕໃນການຢັ້ງຢືນຕົວຕົນເນາະ ວ່າເລກບັນຊີກັບບັດປະຈຳໂຕຕົງກັນແທ້ບໍ່ ແມ່ນບັດບັນຊີ ແມ່ນບັນຊີຂອງເຈົ້າແທ້ບໍ່. ກ່ອນເຮົາຊິໂອນໃຫ້ລູກຄ້າອີກຄັ້ງໜຶ່ງ ເຮົາຈະມີການ ແອດມິນຈະປະສານຫາອີກບາດໜຶ່ງ ແອດມິນເຮົາຈະປະສານຫາອີກບາດໜຶ່ງ. ໂຕນີ້ເປັນໂອກາດທີ່ດີສຳລັບຄົນທີ່ເຫັນໂອກາດ ຕະຫຼາດໂຕນີ້ຫາກະເລີ່ມຂຶ້ນໃນລາວ. ເລີ່ມແລກເຮົາເປີດເບຣົາເຊີເຂົ້າ Google Chrome ກ່ອນເນາະ Google Chrome ເພື່ອເຂົ້າລິ້ງຮັກອາດ. ຫຼັງຈາກເຂົ້າ Google Chrome ແລ້ວ ເຮົາກໍຕີ www.hakart.la ປຶບ ຈະເຫັນຕົວນີ້ເນາະ ຂຽນໃສ່ວ່າ hakart.la ຢູ່ທາງເທິງສຸດເລີຍ. ຄລິກເຂົ້າລິ້ງນີ້ເລີຍ ເຂົ້າມາເວັບໄຊກ່ອນ. ຖ້າວ່າເປັນຢູເຊີທີ່ວ່າຍັງບໍ່ເຄີຍສະໝັກເທື່ອ ລົງທະບຽນກ່ອນເພື່ອໂຫຼດຜົນງານ ຫຼືວ່າເອົາຜົນງານມາວາງຂາຍ. ຢູ່ແຈມຸມນີ້ຈະມີພາສາລາວ ພາສາອັງກິດ ສາມາດເລືອກໃຊ້ໄດ້. ຖ້າບາງຄົນທີ່ບໍ່ຖະໜັດພາສາອັງກິດ ພາສາລາວເນາະ ແຕ່ເມນູທາງເທິງນີ້ຈະເປັນພາສາລາວເນາະ ແຕ່ທາງລຸ່ມຈະບໍ່ແມ່ນພາສາລາວ. ບໍ່ເປັນຫຍັງ ໄດ້ສະໝັກເລີຍ. ເຂົ້າມາກະລົງທະບຽນ. ການສະໝັກຮັກອາດ ເຮົາຕ້ອງມີອີເມວອັນຂອງ Google ກ່ອນ ໄປລົງທະບຽນອີເມວຂອງ Google ກ່ອນ ແລ້ວເອົາມາສະໝັກຢູ່ນີ້ນະ. ອັນນີ້ຈະແມ່ນ ຊ່ອງທຳອິດຈະແມ່ນຢູເຊີ ຊ່ອງທີສອງແມ່ນອີເມວ ຊ່ອງທີສາມແມ່ນຊື່ແທ້ເຮົາ ນາມສະກຸນ ເບີໂທລະສັບ ແລະກະລະຫັດ. ຂໍ້ມູນທັງຫົກສ່ວນນີ້ຕ້ອງໄດ້ປະກອບ ເພື່ອຢັ້ງຢືນຕົວຕົນໃນການສະໝັກຢູເຊີ. ເລີ່ມແລກກໍໃສ່ຊື່ເຂົາເນາະ ປຶບ ອັນນີ້ເດໂມໃຫ້ເບິ່ງເດີ ຕົວຢ່າງ ອີເມວຂ້ອຍກະ ຂ້ອຍກໍໃສ່ສົມມຸດຊື່ໆເດີ ບໍ່ວ່າຈະກັອບປີ້ຂ້ອຍເອົາໄປໃຊ້ບໍ່ໄດ້ເດ້. ເບີໂທຕົວຢ່າງເຮົາກໍຕີດ້ວຍ 20 ພາສເວີດເນາະ ພາສເວີດ ຫຼັງຈາກເຮົາມາຕີທຸກຢ່າງແລ້ວເບິດແລ້ວ ເຮົາກໍກົດ ຢ່າລືມເດ້ ຢູເຊີ ອີເມວ ແລ້ວກໍພາສເວີດ ເຮົາກໍກົດໄຊອັບເລີຍ. ລໍຖ້າແປັບໜຶ່ງ ປຶບ ເວລາລົງທະບຽນ ມັນຈະໃຫ້ເຮົາໄປຢັ້ງຢືນອີເມວອີກບາດໜຶ່ງ ເຮົາຕ້ອງໄດ້ເຂົ້າໄປອີເມວທີ່ເຮົາລົງທະບຽນ ເພື່ອຢັ້ງຢືນວ່າແມ່ນໂຕຂອງເຮົາແທ້ເນາະ. ໄດ້ເຂົ້າອີເມວຂອງຕົວເອງກ່ອນອີກບາດໜຶ່ງ ປຶບ ສັງເກດເດ້ ເມວຈະສົ່ງເຂົ້າມາອີເມວເຮົາແລ້ວ ປຶບ ພຽງແຄ່ມາກົດໂຕເວີຣິຟາຍອີເມວບາດໜຶ່ງ ລໍຖ້າ ໂອເຄ ເຮົາສາມາດກົດໄປທີ່ຮັກອາດໄດ້ເລີຍ ຄລິກລິ້ງບາດໜຶ່ງ. ອັນນີ້ແມ່ນປ້ອນ user password. ອັນນີ້ຕົວຢ່າງເດີ ບໍ່ຕ້ອງກັອບຂອງຂ້ອຍກໍໄດ້ເດ້ ຂ້ອຍບໍ່ບອກ password ດອກ. ຈາກຕີເບິດແລ້ວກໍກົດ login ເລີຍ. ອ້າວ ຜິດແລ້ວ. ໃນກໍລະນີທີ່ວ່າເຮົາຕີອີເມວບໍ່ຖືກ ໃນກໍລະນີທີ່ເຮົາຕີ password ບໍ່ຖືກ ເຮົາສາມາດຂໍ password ໃໝ່ໂດຍໃຊ້ອີເມວເກົ່າ. ກົດ reset ບາດໜຶ່ງ ປຶບ ມັນຈະສົ່ງ OTP ມາໃຫ້ກ່ອນເດ້ ສັງເກດ ເພື່ອຢັ້ງຢືນ copy ໄປເລີຍ ແລ້ວເຮົາກໍຈຶ່ງຕັ້ງ password ໃໝ່ເດີ. ອັນນີ້ໃນກໍລະນີທີ່ເຮົາລືມ password ກໍສາມາດໃຊ້ໄດ້. ຢາກໃຊ້ແລ້ວກໍກົດ confirm reset ໃຫ້ເຮົາ login ເລີຍ. ປຶບ ສຳເລັດ login. ອັນນີ້ຈະແມ່ນ profile ຂອງເຮົາ. ໂຕນີ້ ເວັບຮັກອາດຈະມີວົງເງິນຢູ່ໃນຂອງຕົວເອງເລີຍ ຄ້າຍໆວ່າ wallet ເງິນຂາຍ. ສົມມຸດວ່າເຈົ້າໄດ້ຂາຍຜົນງານເນາະ ບໍ່ວ່າຈະເປັນ 100,000 200,000 300,000 ມັນຈະຖືກໂຮມມາໄວ້ໃນນີ້. ແລ້ວທ້າຍເດືອນຈະມີການ settlement ຫຼືວ່າການໂອນເງິນໃຫ້ກັບຜູ້ທີ່ຂາຍງານສິລະປະ ຫຼືວ່າງານຕ່າງໆທີ່ເອົາມາໂພສລົງໃຫ້ວາງຂາຍ ຈະຖືກ settlement ເດືອນໜຶ່ງຄັ້ງໜຶ່ງ. ແຕ່ວ່າທີ່ສຳຄັນ ເວລາເຮົາຊິວາງຂາຍງານຫຍັງຕ່າງໆ ຢາກໃຫ້ໄປປະກອບຂໍ້ມູນໃນ profile ຂອງຕົວເອງ ຕ້ອງເຂົ້າ edit profile ເນາະ. ໂຕນີ້ແມ່ນເລກບັນຊີເນາະ ຕໍ່ມາໃສ່ຊື່ເນາະໃຫ້ຖືກ ແລ້ວກະສະກຸນເງິນກີບເນາະ. ນີ້ແມ່ນໃຫ້ເລກບັນຊີເນາະ ແຕ່ບັນຊີທີ່ເຮົາໃຊ້ນະປັດຈຸບັນນີ້ ເຮົາໃຊ້ ໃຫ້ໃຊ້ແຕ່ສອງບັນຊີເນາະ ໃນການໂອນ ກໍຊິມີ BCL ແລ້ວກະ Indochina ເພື່ອຮັບເງິນເວລາຊິໂອນໃຫ້. ໜຶ່ງ ເລກບັນຊີ ສອງ ມາຊື່ເຈົ້າຂອງບັນຊີຕ້ອງຕົງກັບເລກບັນຊີເດີ ມາຕ້ອງອັບເດດພວກນີ້ເນາະ ເລກບັນຊີໂຕນີ້ ແລ້ວກະອັບເດດ profile. ເພາະວ່າຫຍັງ? ເພາະວ່າໂຕນີ້ມັນຈະໄດ້ເອົາໄປໃຊ້ເວລາເຈົ້າຂາຍງານແລ້ວໆ ທາງຜູ້ຄຸ້ມຄອງລະບົບຈະທຳການໂອນເງິນໃຫ້. ໂຕນີ້ຕ້ອງໄດ້ປະກອບໃສ່ເດີ ຄືເລກບັນຊີ ຊື່ບັນຊີຕ້ອງແມ່ນຕົງກັນ ແລ້ວກະສະກຸນເງິນຈະມີແຕ່ເງິນກີບເນາະ ແລ້ວກະທະນາຄານຈະມີແຕ່ສອງແບັງນີ້ກ່ອນເພື່ອຮັບເງິນ Indochina ແລ້ວກະ BCL. ໃນກໍລະນີທີ່ວ່າເຮົາວາງຂາຍງານສິນຄ້າແລ້ວໆ ແລ້ວມີຄົນມາຊື້ ເກີດເງິນເກີດຂຶ້ນ ຈະຖືກສະສົມຢູ່ໃນ wallet ພາຍໃນເວັບໄຊນີ້ ແລ້ວທ້າຍເດືອນຂອງທຸກໆເດືອນ ທາງແອດມິນຂອງເວັບຮັກອາດນີ້ຈະໂອນເງິນໃຫ້ເຂົ້າບັນຊີກັບຜູ້ທີ່ຂາຍງານສິລະປະ ແລ້ວຈະຫັກຕັດຍອດກ່ຽວກັບ wallet ນີ້ອອກ ຕາມຈຳນວນເງິນທີ່ໂອນໃຫ້ ຈະຫັກເຫຼືອເປັນສູນ. ອັນນີ້ກໍຈະເປັນຊ່ອງທາງໜຶ່ງທີ່ເຮົາຫາລາຍໄດ້ເສີມ. ໂອເຄ ຖ້າໃຜສົນໃຈເທັກນິກດີໆ ຫຼືວ່າຊ່ອງທາງລາຍໄດ້ເສີມເພີ່ມເຕີມ ກົດ follow ຂ້ອຍໄວ້ເດີ. ຂ້ອຍຊິມີແນວມາແນະນຳຫຼາຍໆຂະບວນການ. ຖ້າວ່າຜູ້ໃດມີຄຳຖາມຫຍັງຕ່າງໆ ກໍສາມາດສອບຖາມມາໄດ້ເລີຍ ຫຼື inbox ຫາຂ້ອຍກໍໄດ້. ໄປແລ້ວ.